ລົມກັນໃນຫົວຂໍ້ວ່າ ລະບົບເກົ່ານີ້ມັນເຮັດໃຫ້ເຮົາຢ້ານບໍ່ ຫຼືວ່າເຮົາບໍ່ກ້າ ມັນຈັ່ງຊິສາມາດຄວບຄຸມ ແລະ ເຮົາກໍຊິບໍ່ກ້າອອກຈາກລະບົບເກົ່າ. ແຕ່ວ່າບິດຄອຍເຮົາຊິໃຊ້ຄວາມຮູ້ໃນການບໍລິຫານ ຫຼືວ່າເຮັດໃຫ້ເຮົາປອດໄພເນາະ. ການທີ່ຈະຄວບຄຸມໄດ້ກໍຄືຕ້ອງເຮັດໃຫ້ເຮົາຢ້ານກ່ອນ ແມ່ນບໍ່? ຖ້າເຮົາໃຊ້ຄວາມຮູ້ ເຮົາອາດຈະເປັນ ເຮົາກໍເຊັ່ນວ່າເຮົາມີຄວາມຮູ້ ເຮົາກໍຕ້ອງ ເຮົາຮູ້ວ່າເຮົາຕ້ອງຢ້ານຫຍັງ ແລະ ບໍ່ຢ້ານຫຍັງ. ອັນຄືຄົນທີ່ຍັງຢູ່ໃນລະບົບເກົ່າ ຫຼືວ່າຍັງຢູ່ໃນລະບົບຟຽດເນາະ ທີ່ບໍ່ກ້າອອກໄປສຶກສາບິດຄອຍເລີຍ ກໍຄືຕົວຢ່າງວ່າອາດຈະເຫັນຂ່າວກ່ອນວ່າ ເອີຍ ຂ່າວວ່າບິດຄອຍມັນເປັນທຸລະກິດຕ່ອງໂສ້ບໍ ມັນເປັນແຊລູກໂສ້ອີ່ຫຍັງຕ່າງໆ ທີ່ວ່າ ເພາະວ່າຖ້າວ່າເຮົາບໍ່ມີຄວາມຮູ້ເນາະ ແມ່ນເນາະ ຄວາມຢ້ານເຮົາກໍຕ້ອງເກີດຂຶ້ນແນ່ນອນວ່າ ເອີຍ ມັນຊິເປັນນີ້ເປັນນັ້ນເນາະ. ຕໍ່ມານັ້ນກະ ຖ້າວ່າກະຄວາມຢ້ານມັນກໍຊິເຮັດໃຫ້ເຮົາບໍ່ກ້າວ່າຊັ້ນຊະ ບໍ່ກ້າ ເຮົາກະຢູ່ໃນລະບົບທີ່ມັນກັດກິນເຮົາແດ່ ເຮົາກໍຢູ່ໄດ້ຈັ່ງຊີ້ເນາະ. ສະນັ້ນແຫຼະ ຄວາມຢ້ານມັນກໍຊິເຮັດໃຫ້ເຮົາບໍ່ກ້າກັກຂັງຕົວເຮົາເອງຄືກັນໄດ້ເນາະ. ສ່ວນບິດຄອຍເນາະ ບິດຄອຍນີ້ມັນຕ້ອງອາໄສຄວາມຮູ້ເນາະ ມີຄວາມຮູ້ພໍ ເຮົາກໍຕ້ອງສຶກສາ ແລ້ວກະຖ້າເຮົາມີຄວາມຮູ້ແລ້ວ ແນ່ນອນວ່າມັນກໍຊິເປັນອິດສະຫຼະພາບເນາະ ເພາະເຮົາຮູ້ເລີຍວ່າຕ້ອງເຮັດຫຍັງ ວ່າຕ້ອງຈະເຮັດວິທີໃດວ່າຊັ້ນຊະ. ແລ້ວກະເຮົາສຶກສາໄປ ເຮົາກໍຊິເຂົ້າໃຈໄປເລື້ອຍໆ ເຂົ້າໃຈໄປເລື້ອຍໆ ແລ້ວກະເຮົາກໍບໍ່ຕ້ອງ ຖ້າເຮົາເຂົ້າໃຈ ເຮົາກໍບໍ່ຕ້ອງກັງວົນວ່າ ເອີຍ ມັນຊິເກີດນີ້ເກີດຂຶ້ນ ເພາະວ່າເຮົາຮູ້ຄວາມສ່ຽງດັ່ງກ່າວນັ້ນວ່າ ເຮົາເຮັດແບບນີ້ມັນຊິມີຄວາມສ່ຽງ ເຮັດແບບນີ້ຊິມີຄວາມສ່ຽງ. ແລ້ວກະອີກຢ່າງໜຶ່ງ ບິດຄອຍມັນກໍຊິບໍ່ ເຮົາກໍຈະບໍ່ໄດ້ຕ້ອງ ທຸກຄົນຈະບໍ່ໄດ້ໄປຕ້ອງອາໄສທະນາຄານ ຫຼືວ່າລັດ ຫຼືວ່າໃຜຊິມາຄວບຄຸມຊີວິດເຮົາເນາະ ເພາະວ່າເຮົາຫາມາໄດ້ແລ້ວ ມັນເປັນຂອງເຮົາແທ້ໆ. ແລ້ວກະຖ້າເຮົາເຂົ້າໃຈລະບົບ ສຳຄັນແມ່ນໃຫ້ເຮົາເຂົ້າໃຈລະບົບ ເຮົາກໍສາມາດຊິເປັນເຈົ້າຂອງບິດຄອຍຫັ້ນໄດ້ເຕັມໂຕເລີຍເນາະ ພຽງມີຊີດເຟຣສຊຸດດຽວ. ສຸດທ້າຍແຫຼະ ຖ້າເຮົາຮູ້ວ່າໂລກການເງິນມັນເປັນຈັ່ງໃດເນາະ ຫຼືວ່າການເຮັດວຽກຂອງເງິນ ເຂົ້າໃຈເງິນວ່າມັນເຮັດວຽກຈັ່ງໃດ ເຮົາກໍຊິບໍ່ມີຄວາມຢ້ານອີກຕໍ່ໄປວ່າ ເອີຍ ເຮົາຊິຢ້ານມັນເສຍ ມັນບໍ່ມີຕົວຕົນ ມັນອີ່ຫຍັງ. ຄວາມຈິງແຫຼະ ເງິນມັນກໍຊິເປັນນາມະທຳອີກໜຶ່ງທີ່ເຮົາສົມມຸດຂຶ້ນມາໃນໝູ່ຄົນວ່າຊັ້ນຊະ. ແລ້ວກະຫຼາຍໆຄົນກໍເຊື່ອວ່າບິດຄອຍມັນຄື ມັນຕ້ອງໃຊ້ຄວາມຮູ້ໃຫ້ເຮົາຊິເຮັດຫຼຸດອອກຈາກລະບົບທີ່ມັນເອົາລັດເອົາປຽບເຮົາ ວ່າຊັ້ນຊະ ທີ່ຄອຍມີເງິນເຟີ້ມາກັດກິນເຮົາ.